ໄປເບິ່ງກັນທີ່ການແຂ່ງຂັນກິລາມິດຕະພາບລະຫວ່າງຊາວໜຸ່ມຫ້ອງວ່າການສຳນັກງານນາຍົກລັດຖະມົນຕີ ແລະ ຊາວໜຸ່ມຫ້ອງວ່າການແຂວງຈຳປາສັກ. ເນື່ອງໃນໂອກາດທີ່ຄະນະຊາວໜຸ່ມຫ້ອງວ່າການສຳນັກງານນາຍົກໄດ້ລົງມາເຄື່ອນໄຫວເຮັດວຽກຢູ່ແຂວງຈຳປາສັກ, ຄະນະຊາວໜຸ່ມຫ້ອງວ່າການປົກຄອງແຂວງໄດ້ຮ່ວມຈັດກິດຈະກຳແຂ່ງຂັນກິລາບານເຕະມິດຕະພາບ ເພື່ອສ້າງບັນຍາກາດແຫ່ງຄວາມສາມັກຄີ, ມິດຕະພາບ ແລະ ຮັດແໜ້ນຄວາມສະໝານສາມັກຄີອັນດີງາມລະຫວ່າງສອງຄະນະຊາວໜຸ່ມດັ່ງກ່າວ. ເຊິ່ງການແຂ່ງຂັນຄັ້ງນີ້ນອກຈາກຈະເປັນກິດຈະກຳດ້ານກິລາແລ້ວ, ຍັງເປັນໂອກາດໃຫ້ຄະນະຊາວໜຸ່ມທັງສອງຝ່າຍໄດ້ພົບປະ, ແລກປ່ຽນບົດຮຽນ ແລະ ສ້າງຄວາມໃກ້ຊິດສະໜິດສະໜົມຕໍ່ກັນ. ກິດຈະກຳດັ່ງກ່າວຈະເປັນສ່ວນສຳຄັນໃນການສົ່ງເສີມນ້ຳໃຈນັກກິລາ, ຄວາມສາມັກຄີ ແລະ ສານຕໍ່ສາຍສຳພັນອັນດີລະຫວ່າງສອງພາກສ່ວນ. ທັງນີ້, ທັງສອງຄະນະຊາວໜຸ່ມຕ່າງມຸ່ງໝັ້ນຮ່ວມກັນສືບຕໍ່ຈັດກິດຈະກຳທີ່ສ້າງສັນ ແລະ ມີປະໂຫຍດ ເພື່ອຮັດແໜ້ນຄວາມສະໝານສາມັກຄີ, ມິດຕະພາບ ແລະ ການຮ່ວມມືໃຫ້ນັບມື້ແໜ້ນແຟ້ນຍິ່ງຂຶ້ນ. ເຊິ່ງການແຂ່ງຂັນດັ່ງກ່າວໄດ້ຈັດຂຶ້ນໃນຕອນຄ່ຳຂອງວັນທີ 19 ສິງຫາ ທີ່ສະໜາມກິລາບານເຕະນາດາ ບ້ານໂພນງາມ ນະຄອນປາກເຊ. ໃຫ້ກຽດເຂົ້າຮ່ວມຊົມການແຂ່ງຂັນໃນຄັ້ງນີ້ມີທ່ານ ສຸກກະເສີມ ສີຫານຸວົງ ຫົວໜ້າຫ້ອງວ່າການແຂວງ, ທ່ານ ສຸວັນນະລາດ ສີຫານົນ ເລຂາຄະນະບໍລິຫານງານຊາວໜຸ່ມແຂວງ, ທ່ານ ສົມຄວນ ມາສຸວັນ ເລຂາຄະນະບໍລິຫານງານຊາວໜຸ່ມຫ້ອງວ່າການສຳນັກງານນາຍົກ, ຫົວໜ້າກົມປະຊາສຳພັນ, ມີຄະນະຊາວໜຸ່ມທັງສອງພາກສ່ວນເຂົ້າຮ່ວມ. ສ່ວນບັນຍາກາດຂອງການແຂ່ງຂັນແມ່ນເຕັມໄປດ້ວຍຄວາມເບີກບານມ່ວນຊື່ນ, ຄວາມສາມັກຄີມິດຕະພາບ, ມີນ້ຳໃຈນັກກິລາອັນສູງສົ່ງບົນຈິດໃຈຄວາມຮັກແພງຢ່າງຈິງໃຈຂອງທັງສອງຄະນະ.